Hi guys, this is Anita. ຄັດໆ ເອົາໃໝ່ ເອົາໃໝ່ ມຸມເກົ່າມຸມເດີມ. ມື້ນີ້ເຮົາຈະມາແຕ່ງໜ້າ ແລ້ວກໍຈະມາລົມໄປນຳ. ອຸ້ຍ ນີ້ຮູ້ສຶກວ່າຢາກມາແບບມີສາລະໜ້ອຍໜຶ່ງທຸກຄົນ. ຈະມາແຊປະສົບການ ທຸກຄົນເຄີຍເປັນບໍ່? ໄປຢູ່ບ່ອນໃດບ່ອນໜຶ່ງແລ້ວເຮົາບໍ່ຮູ້ສຶກໝັ້ນໃຈ. ເປັນເລື່ອງທີ່ເກີດຂຶ້ນຕະຫຼອດກັບອານິຕາ, ຮູ້ສຶກບໍ່ໝັ້ນໃຈເວລາທີ່ເຮົາໄປຢູ່ກັບຄົນລອບຂ້າງຫຼາຍໆຄົນທີ່ແບບເຂົາເຈົ້າເວົ້າພາສາອັງກິດໄດ້. ກາຍເປັນຄົນທີ່ຢ້ານການທີ່ເວົ້າພາສາອັງກິດ ແລ້ວກໍຢ້ານຄົນທີ່ເວົ້າພາສາອັງກິດ ເພາະວ່າເຮົາຢ້ານເຂົາເຈົ້າຊິມາລົມນຳເຮົາ ແລ້ວເຮົາບໍ່ສາມາດທີ່ຈະຕອບເຂົາເຈົ້າໄດ້ ຫຼືວ່າລົມຫຍັງກັບເຂົາເຈົ້າໄດ້ຊີ້ນະທຸກຄົນ. ກໍເລີຍຮູ້ສຶກວ່າ ອັນນີ້ເປັນຈຸດໜຶ່ງທີ່ບົກຜ່ອງ ແລ້ວກໍຮູ້ສຶກບໍ່ໝັ້ນໃຈໃນໂຕເອງ. ຮູ້ສຶກວ່າມີຈຸດທີ່ເຮົາຍັງຢາກພັດທະນາຕົວເອງຢູ່ ກໍຄືໃນດ້ານການສື່ສານໃນພາສາອັງກິດ. ເຮົາໄປນັ່ງຟັງເຂົາເຈົ້າເວົ້າພາສາອັງກິດກັນນະ ກໍຮູ້ສຶກວ່າມັນມ່ວນໃດ໋ຫັ້ນນະ ເປັນຫຍັງເຮົາຄືເວົ້າບໍ່ໄດ້ວະຊີ້ນະ. ສະນັ້ນພາສາອັງກິດອານິຕາຮູ້ສຶກວ່າເປັນອີ່ຫຍັງທີ່ສຳຄັນຫຼາຍ. ຢາກມີສະກິລນີ້ຕິດໂຕທຸກຄົນ. ຮູ້ສຶກວ່າໂອເຄ ເວລາເຮົາເວົ້າພາສາອັງກິດ ຫຼືແບບເຮົາເບິ່ງຄົນອື່ນເວົ້າພາສາອັງກິດ ຮູ້ສຶກ ໂອ້ຍ ເຂົາເຈົ້າຄືເທ່ແທ້ວະ. ມື້ນີ້ກໍຊິມາໂໝດຈິງຈັງ ແລ້ວກໍເວົ້າຫຼາຍແດ່ເດີ. ຈາກທີ່ອານິຕາຮຽນຈົບມະຫາໄລເນາະ ກໍເລີຍໂອເຄ ເຮົາກໍເລີຍໄປຊອກສະໝັກຮຽນພາສາອັງກິດເພີ່ມ. ເຊັນເຕີໂຕນີ້ເປີດໃໝ່ເນາະ ເຫັນເພິ່ນໂຄສະນາກໍຄື Wall Street English. ອານິຕາກໍໄດ້ຮຽນຢູ່ Wall Street English ເນາະ. ຮູ້ສຶກວ່າພັດທະນາໄດ້ທຸກຄົນ ເພາະວ່າແຕ່ກ່ອນຈະເປັນຄົນທີ່ແບບຂີ້ອາຍ ບໍ່ກ້າເວົ້າພາສາອັງກິດ. ຢູ່ໃນເຊັນເຕີຂອງເຂົາເຈົ້ານະ ເຂົາເຈົ້າຊິພາກັນລົມພາສາອັງກິດເບິດເລີຍ. ກໍເລີຍເປັນອີກອັນໜຶ່ງທີ່ວ່າມັນທຳລາຍກຳແພງ. ຢູ່ໄປເລື້ອຍໆ ໄດ້ໄປຮຽນເລື້ອຍໆ ຈັ່ງຊີ້ນະ ແລ້ວກໍລຶ້ງ ລຶ້ງແລ້ວເຮົາກໍແບບໂອເຄ ພະຍາຍາມທີ່ຈະສື່ສານເຖິງຈະຜິດຊີ້ນະ. 6 ເດືອນແລ້ວ ແລ້ວກະຫາກະຕໍ່ອີກຄອສ 1 ປີທຸກຄົນ ເພາະວ່າຮູ້ສຶກວ່າມັກລະບົບການຮຽນຂອງເຂົາເຈົ້າເວີຍຊີ້ນະ. ຄືລະບົບການຮຽນເນາະ ຈະເປັນລະບົບການຮຽນແບບອອນລາຍທຸກຄົນ. ໃນແອັບຂອງເຂົາເຈົ້າ ມັນຈະມີເປັນແອັບຂອງ Wall Street ໂດຍສະເພາະເລີຍ. ເຮົາບໍ່ໄດ້ມານັ່ງຮຽນແບບເປັນປຶ້ມແບບຮຽນ ແລ້ວໄປນັ່ງຮຽນຢູ່ຫ້ອງແບບໃຫ້ອາຈານສອນ. ການຮຽນຂອງອານິຕາກໍເລີຍຮູ້ສຶກບໍ່ກົດດັນ. ວ່າອານິຕາເຊື່ອວ່າຄັນສົມມຸດຮຽນດົນໄປນະ ໜ້າຈະພັດທະນາໄດ້ຫຼາຍກວ່ານີ້. ໃນເຊັນເຕີຂອງເຂົາເຈົ້ານະ ເຂົາເຈົ້າຈະມີເປັນ social club ເນາະ ເພາະວ່າຫຼາຍໆເຊັນເຕີກໍບໍ່ໄດ້ມີແບບນີ້ເດ້ທຸກຄົນ. ຕົວຢ່າງເຊັ່ນ ອານິຕາໄປເຮັດແບບຫ້ອຍດອກໄມ້ບໍ່ຊີ້ນະ ເຮົາກໍຊິຮູ້ຄຳສັບກ່ຽວກັບພວກເລື່ອງດອກໄມ້ ພວກການຖັກ ພວກການຫ້ອຍຈັ່ງຊີ້ນະ. ຫຼາຍໆກິດຈະກຳທີ່ວ່າເຮົາໄດ້ຮ່ວມຫຼິ້ນກັບເຂົາເຈົ້າຫັ້ນນະ ກໍສ່ຳກັບວ່າຮຽນນັ້ນແຫຼະທຸກຄົນ ແຕ່ວ່າມັນເປັນເຊີງຮຽນແບບຮຽນໄປນຳ ແລ້ວກໍ enjoy ແບບຄືຫຼິ້ນໄປນຳ. ເຮົາຮຽນໆໄປເນາະ ແລ້ວເຮົາຊິສາມາດມີນັດເຈີກັບອາຈານໄດ້. ຄລາສນັ້ນເອີ້ນວ່າ encounter class ກໍຄືນັດເຈີກັບອາຈານ 2 ຕໍ່ 2 ເລີຍ. ເຂົ້າ encounter ສອງສາມຮອບໄປ ບໍ່ເກັ່ງ ເວົ້າເລີຍ ຝອຍເລີຍ ຝອຍກັບອາຈານເລີຍຊີ້ນະ. ຮູ້ສຶກວ່າມັນພັດທະນາໄວໃນການເວົ້າສຳລັບອານິຕາເນາະ. So I think you must learn English. ທຸກຄົນຮຽນມາກໍຕ້ອງຝຶກໄປເລື້ອຍໆ ແຕ່ກໍຍັງບໍ່ເກັ່ງດອກ ແຕ່ວ່າກໍຢາກເວົ້າຊີ້ນະ. Don't be scared, so speak out. ເຂີນເວີຍ ຂະໜາດເວົ້ານຳກ້ອງ ນັ່ງເວົ້າຄົນດຽວນີ້ຍັງເຂີນເລີຍ. ອັນໜຶ່ງທີ່ປະທັບໃຈແຮງກໍຄື ນັກຮຽນແຕ່ລະຄົນຢູ່ໃນ Wall Street ຈະມີໂຄຊເປັນຂອງຕົວເອງ ແລ້ວເພິ່ນກໍຈະວາງແຜນແບບຮຽນໃຫ້ເຮົາໄປຕາມໂກທີ່ເຮົາຢາກໄປ. ແຕ່ວ່າດຽວຄັນທຸກຄົນຢາກຮູ້ເພີ່ມເຕີມຫັ້ນນະ ບອກອານິຕາ ດຽວອານິຕາຈະເຮັດຄລິບແຍກອະທິບາຍລະບົບການຮຽນຂອງ Wall Street ໃຫ້ທຸກຄົນຟັງຕ່າງຫາກ. ນັ້ນແຫຼະ ທຸກຄັ້ງທີ່ແບບອານິຕາໄປຮຽນຢູ່ເຊັນເຕີ ກໍເລີຍຮູ້ສຶກວ່າບໍ່ກົດດັນເລີຍ ແລະ ຮູ້ສຶກຄືຢາກໄປຮຽນຕະຫຼອດຫັ້ນນະ ເພາະວ່າໜ້າຈະເປັນຍ້ອນແບບຟີລກັບອາຈານທີ່ແບບທັດສະນະຄະຕິຂອງເຂົາເຈົ້າທີ່ແບບມີຕໍ່ເຮົາຊີ້ນະ ມັນເຮັດໃຫ້ເຮົາບໍ່ກົດດັນ ແລ້ວກະເຮັດໃຫ້ເຮົາເປັນກັນເອງ ແບບບໍ່ວ່າໂຄຊ ຫຼືແບບໝູ່ຢູ່ໃນເຊັນເຕີຊີ້ນະ. ໂອເຄ ຊັ້ນຮອດຕອນນີ້ເນາະ ເຮົາກໍຈະມາແຕ່ງໜ້າຕໍ່ໃຫ້ມັນແລ້ວເນາະ ເພາະວ່າດຽວເຮົາຊິບໍ່ທັນໄປງານແລ້ວ. ຕໍ່ດ້ວຍອາຍໄລເນີກັນເລີຍ ຂີດໃຫ້ຍາວໆນິດໜຶ່ງ ເພາະເຮົາຊິໃສ່ເສື້ອແບບເປັນເກາະເອິກ. ແຕ່ທີມໝູ່ບອກວ່າຕ້ອງເປັນທີມສຸພາບເດ້ທຸກຄົນ ແຕ່ວ່ານັ້ນແຫຼະ ເຮົາມັນຄົນເຊັກຊີ ຫຍອກໆ ປະມານນີ້. ອາຍໄລເນີຈະເປັນສີຊອບນິດໜຶ່ງເດີ ເປັນສີນ້ຳຕານ ບໍ່ແມ່ນສີດຳ. ໜີບໃຫ້ງອນໆໄປເລີຍ ເດ້ງເບິດຄືນໂລດເນາະທຸກຄົນ. ມາສຄາຣາໂຕເກົ່າໂຕເດີມ ລູກຮັກລູກເລີບ Baby Bright Red Cover ໂຕນີ້. ມີໂຕນີ້ຄືອານິຕາບໍ່ໃຊ້ໂຕອື່ນເລີຍ ເບື້ອງທາກັບເບື້ອງບໍ່ທາ. ປຶ້ງບໍ່ລະ? ຟາມຂົນຕາມາລະຈ້າ. ເຕີມແກ້ມອີກນິດໜຶ່ງ ປັດໄປກ່ອນ ດຽວກະອ່ອນເອງ. ຫຸຍ ພຸ້ງມາກ. ອາດຈະທາບໍ່ເຂັ້ມຫຼາຍ. ຮູ້ສຶກ ດຽວເອົານູດກວ່ານີ້. And turn it nude. ຮູ້ສຶກວ່າບໍ່ເຕີມກລອສກໍງາມແລ້ວເດ້ທຸກຄົນເນາະ ວ່າບໍ່? ທຸກຄົນ ເປັນລຸກປະມານນີ້ເລີຍ ກໍຈະລຸກແບບຜູ້ໃຫຍ່ອອກງານແດ່ໜ້ອຍໜຶ່ງ. ໂອເຄທຸກຄົນ ອານິຕາຝາກໄວ້ແດ່ເດີຄລິບວິດີໂອນີ້ ແຕ່ຖ້າທຸກຄົນຢາກຮູ້ດີເທວຕົວໃດເພີ່ມເຕີມ ກໍສາມາດຖາມອານິຕາໄດ້ເດີ. ດຽວມື້ນີ້ກຽມໄປງານແລ້ວ ຈະຮອດໂມງແລ້ວ ບາຍບາຍ.